ສະບາຍດີທ່ານຜູ້ຊົມເນາະ, ມື້ນີ້ຂ້າພະເຈົ້າມີແອັບດີໆມານຳສະເໜີກັບທຸກໆຄົນເນາະ. ເຊິ່ງແອັບນີ້ເປັນແອັບຕັດຕໍ່ວິດີໂອເນາະ, ເປັນ KineMaster ເນາະ. ໄປເບິ່ງນຳກັນເລີຍວ່າມັນມີຄວາມສາມາດແນວໃດ ແລ້ວກະໃຊ້ດີປານໃດເນາະ. ໃນເມື່ອເຮົາເຂົ້າມາເນາະ, ເຂົ້າມາໃນແອັບ ເຮົາກໍຈະເຫັນແບບເປັນຮູບແບບນີ້ເນາະ, ເຮົາກໍຄລິກໃສ່ບ່ອນທີ່ເປັນບວກເນາະ ຫຼືວ່າໂຄງການວ່າງເນາະ. ເມື່ອເຮົາຄລິກເຂົ້າມາເນາະ ມັນກໍຈະເປັນແບບໜ້າຕາແບບນີ້ເນາະ. ສະນັ້ນເຮົາຕ້ອງການທີ່ຈະຕັດຕໍ່ວິດີໂອ ຫຼືວ່າຕັດຕໍ່ຮູບພາບເນາະ, ກໍຄລິກເຂົ້າໄປ. ຖ້າເປັນວິດີໂອ ເຮົາຈະເຂົ້າໄປມີເດຍເນາະ, ເລືອກຮູບພາບທີ່ເຮົາຕ້ອງການ ຫຼືວ່າວິດີໂອທີ່ເຮົາຕ້ອງການ. ຕົວຢ່າງວ່າຈະເອົາວິດີໂອຕົວນີ້ເນາະ, ຕົວນີ້ເປັນວິດີໂອເກມເນຍ ທີ່ຂ້າພະເຈົ້າໄດ້ອັດໄວ້ໃນເມື່ອກ່ອນເນາະ, ແລ້ວກໍຕິກຖືກເນາະ. ຈາກນັ້ນເຮົາຫຼິ້ນລອງເບິ່ງເນາະ, ມັນກໍຈະເປັນແບບນີ້ເນາະ. ຖ້າຫາກເຮົາຕ້ອງການທີ່ຈະຄລິກຕັດອອກບ່ອນນີ້ ສົມມຸດວ່າເນາະ, ຕັດອອກບ່ອນເຄິ່ງກາງນີ້, ເຮົາກໍຈະກົດຮູບມີດຕັດຜົມນີ້ເນາະ. ຖ້າວ່າເຮົາຈະຕັດແບ່ງເຄິ່ງເນາະ, ເຮົາກໍກົດທີ່ເຍຍຫົວອ່ານເນາະ. ຖ້າວ່າເຮົາຊິຕັດທາງຫົວອ່ານເນາະ ຫຼືວ່າທາງຊ້າຍມືອອກ, ເຮົາກໍກົດຕັດໄປທາງຊ້າຍຂອງຫົວອ່ານເນາະ. ຖ້າເຮົາຈະຕັດເບື້ອງຂວາມືອອກ, ກໍຄລິກໃສ່ຕົວຕັດໄປທາງຂວາຂອງຫົວອ່ານເນາະ. ຕອນນີ້ເຮົາຊິຕິກແຍກກ່ອນເນາະ, ແລ້ວກໍຕິກຖືກ. ເຮົາຊິຕັດອອກທາງກາງຕົວນີ້ເນາະ, ຄລິກໃສ່ອີກ. ມີເຮົາຕັດທາງຊ້າຍມືອອກເນາະ, ເພື່ອ ນີ້ເຮົາມາຫຼິ້ນກັນ. ເນາະ ແນວນີ້ເນາະ. ຫຼືວ່າເຮົາຕ້ອງການທີ່ຈະເພີ່ມສຽງ ຫຼືວ່າຄວາມໄວຕ່າງໆ ມັນມີເຄື່ອງຫຼິ້ນຢູ່ນີ້ໝົດເນາະ. ຖືວ່າແອັບນີ້ເປັນແອັບໜຶ່ງທີ່ດີສົມຄວນເນາະ ສຳລັບແອັບຕັດຕໍ່ວິດີໂອເນາະ, ທຽບເທົ່າກັບອັນພວກໂປຣແກຣມຕັດຕໍ່ວິດີໂອຢູ່ໃນຄອມພິວເຕີເນາະ, ເປັນ Photoshop ມາຫຍັງ Sony Vegas ຫຍັງພວກນັ້ນເນາະ. ຖືວ່າດີພໍສົມຄວນສຳລັບຜູ້ທີ່ໃຊ້ໂທລະສັບຕັດຕໍ່, ແນະນຳເລີຍນະກັບແອັບນີ້ ວ່າມັນໃຊ້ໄດ້ດີພໍສົມຄວນເນາະ ສຳລັບແອັບຂອງ KineMaster ເນາະ. ເຮົາຢາກພາກສຽງທັບວິດີໂອເນາະ, ເຊິ່ງວິດີໂອບ່ອນທີ່ເຮົາໄປອັດເນາະ ມັນສຽງຍັງບໍ່ໄດ້ເນາະ, ກະຄລິກໃສ່ບ່ອນນີ້ເນາະ ເພື່ອອັດສຽງປະກອບຕື່ມເນາະ. ຖ້າເຮົາຢາກເພີ່ມສຽງເພງເຂົ້າໄປ ຫຼືວ່າສຽງ sound effect ຫຍັງຕ່າງໆ ປະກອບຕື່ມ, ກະຄລິກໃສ່ທີ່ audio ເນາະ ແລ້ວກໍເລືອກ, ມັນກໍຈະມີສຽງຂອງອັນເອຟເຟັກ ສົມມຸດວ່າເນາະ ຫຼືວ່າສຽງອື່ນໆເຂົ້າໄປ. ສົມມຸດວ່າເລືອກອັນນີ້ກ່ອນ. ກົດຟັງເບິ່ງ, ກົດບວກ ຖ້າເຮົາຕ້ອງການທີ່ຈະເອົາຕົວນັ້ນເນາະ, ມັນກໍຈະອອກມາແນວນີ້ເນາະ. ເຮົາສາມາດເອົາສຽງລົງ ສຽງຂຶ້ນໄດ້ເນາະ, ຄວາມດັງຂອງສຽງປະກອບເນາະ. ສຳລັບຜູ້ທີ່ຕ້ອງການທີ່ຈະຣີວິວສິນຄ້າບໍ ຫຼືວ່າແມ່ນຫຍັງຕ່າງໆເນາະ, ໃນການໃຊ້ໂທລະສັບເນາະ, ຄ້ານປົວຄອມໄປທາງໄກມັນຍາກເນາະ, ເຮົາໃຊ້ໂທລະສັບເປັນການຕັດຕໍ່ວິດີໂອເລີຍເນາະ. ຜູ້ໃດຢາກລອງໃຊ້ແອັບຕົວນີ້ເນາະ, ສາມາດດາວໂຫຼດໄດ້ທີ່ຮ້ານຄ້າເນາະ ຫຼືວ່າ Play Store ເນາະ. ສາມາດດາວໂຫຼດໄດ້ເນາະ, ບໍ່ກິນເງິນເນັດຫຼາຍພໍປານໃດເນາະ. ຂ້າພະເຈົ້າກໍເຄີຍໂຫຼດໃຊ້ ຕົວນີ້ກໍໃຊ້ມາປະຈຳເນາະ, ຖືວ່າກໍເຄີຍໃຊ້ຫຼາຍໆແອັບມາແລ້ວ, ແຕ່ວ່າຄິດວ່າຕົວນີ້ມັນຄ່ອນຂ້າງດີ ແລ້ວກໍສົມບູນແບບກ່ອນແອັບຕົວອື່ນໃນປັດຈຸບັນນີ້ເນາະ. ແຕ່ບໍ່ຮູ້ໃນອະນາຄົດເຂົາຊິມີການສ້າງແອັບໃໝ່ທີ່ດີກວ່ານີ້ຂຶ້ນ ກໍຍັງບໍ່ຮູ້ເທື່ອເນາະ. ເອົາເປັນວ່າຄລິບນີ້ຈົບພຽງສ່ຳນີ້ກ່ອນເນາະ. ຖ້າຜູ້ໃດມັກກໍຊອກໂຫຼດໄດ້ຕາມ Play Store ເນາະ. ຂໍຈົບຕົວນີ້ກ່ອນ. ຂອບໃຈທີ່ຮັບຊົມ.